ພີ່ນ້ອງເອີຍ ເປີດພາບມາ ບາດນີ້ກໍເຂົ້າມາຫາທາງນ້ອງບຸດສະບາ ພີ່ນ້ອງເອີຍ ວ່າຊິເຂົ້າມາເອົານ້ອງເພິ່ນນີ້ແຫຼະ ພີ່ນ້ອງເອີຍ ມາໄປຊ່ວຍວຽກຕາກັບຍາຍ ພີ່ນ້ອງເອີຍ ເພາະວ່າວຽກກະມື້ນີ້ວ່າຊິຄຸມໃຫ້ມັນສຳເລັດ ເພື່ອຊິໄດ້ອອກໄປຫາ ຫຼືວ່າໄປກັບທີມງານອີກ ພີ່ນ້ອງເອີຍ ກະພານ້ອງເພິ່ນໄປຫຼາກຫຼາຍ ພີ່ນ້ອງເອີຍ ວ່າຊິໄປຫາເບິ່ງຜູ້ໃດທີ່ທຸກຍາກອີກ ພີ່ນ້ອງເອີຍ ເພື່ອວ່າຊິມີເຄສໃໝ່ໆເລີຍ. ຕອນນີ້ກະຍັງຢູ່ບ້ານຕາກັບຍາຍ ແຕ່ຕອນນີ້ວ່າຊິເຂົ້າມາເບິ່ງສວນຜັກຫຼັງບ້ານຂອງນ້ອງບຸດສະບາ ພີ່ນ້ອງ ດົນແລ້ວທີ່ວ່າບໍ່ໄດ້ອັບເດດທາງນ້ອງເພິ່ນ ພີ່ນ້ອງເອີຍ ມີແຕ່ໄປອັບເດດທາງບ້ານຕາກັບຍາຍ ແລ້ວກະໃຫ້ນ້ອງເພິ່ນຈັບກ້ອງ ເພາະວ່າບ່າວຊາຍກະອັນນັ້ນ ພີ່ນ້ອງເອີຍ ເຮັດວຽກເຮັດງານ ກໍເລີຍໃຫ້ນ້ອງເພິ່ນເປີດຊ່ອງເປີດຫຍັງອີກ ກໍສະຫຼະເວລາໃຫ້ນ້ອງເພິ່ນ ພີ່ນ້ອງເອີຍ. ພີ່ນ້ອງເອີຍ ຫັນໜ້າຕາເຮົານີ້ເດີ ກ່ອນອື່ນກໍກາບທັກທາຍສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີເດີພີ່ນ້ອງເດີ. ມື້ນີ້ກະອັບເດດທາງນ້ອງບຸດສະບາ ພີ່ນ້ອງເອີຍ ຖ້າເພື່ອ FC ເພິ່ນຢາກເບິ່ງທາງນ້ອງ ກະຄອມເມັນມາໄດ້ພີ່ນ້ອງເອີຍ ເພາະວ່າດົນແລ້ວບໍ່ໄດ້ອັບເດດທາງນ້ອງເພິ່ນ ກະມີມື້ນັ້ນກະອ້າຍບ່າວອານົງເພິ່ນເຂົ້າມາ ມາອັບເດດ ທາງບ່າວຊາຍກະບໍ່ໄດ້ອັບເດດພີ່ນ້ອງເອີຍ. ມື້ນີ້ກະເລີຍເປັນມື້ງາມຍາມດີ ກະເລີຍວ່າຊິອັບເດດທາງນ້ອງເພິ່ນພີ່ນ້ອງເອີຍ. ໂອເຄ ພີ່ນ້ອງ ດຽວໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍ ຈັກຢູ່ໃສ ເຫັນເພິ່ນຍ່າງພຸ້ນ ຢູ່ຫຼັງອັນນັ້ນພີ່ນ້ອງເອີຍ ຫຼັງບ້ານເພິ່ນພີ່ນ້ອງເອີຍ. ໄປ ດຽວໄປເບິ່ງ. ໂອເຄພີ່ນ້ອງ ດຽວເບິ່ງນ້ອງເພິ່ນພຸ້ນ ຢູ່ໃນພີ່ນ້ອງເອີຍ ຢູ່ໃນຂ້າງໝາກແຕງ. ໂອ້ ໝາກແຕງງາມ ກຳລັງຊິເປັນໝາກພີ່ນ້ອງເອີຍ ເຄືອກຳລັງງາມ. ສະບາຍດີເດີ. ຢູ່ໃນ ສະບາຍດີພໍ່ແມ່ພີ່ນ້ອງ ເພາະວ່າດົນແລ້ວເດ້ພີ່ນ້ອງ ນ້ອງບຸດສະບາ ບ່າວຊາຍບໍ່ໄດ້ອັບເດດ ມີແຕ່ນ້ອງເພິ່ນຈັບກ້ອງ ຈັບກ້ອງຕະຫຼອດ. ສະບາຍດີເດີພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກະກາບທັກທາຍສະຫວັດດີ ສະບາຍດີເບິດສູ່ຄູ່ສູ່ຄົນເດີ. ກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ໄດ້ຫຍັງກິນມື້ນີ້? ກິນໝີ່. ກິນໝີ່. ອາຫານຍັງມີຢູ່ບໍ່? ໝີ່ປາກະປ໋ອງຍັງຢູ່ບໍ່? ສ່ຳທ້າຍນະ. ສ່ຳທ້າຍ. ໂດຍ ໝົດແລ້ວ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ບໍ່ໄດ້ໄປໃສ ຊວນໄປພຸ້ນແຫຼະ ບ້ານຕາກັບຍາຍຄືເກົ່າຫັ້ນ ເພາະວ່ານ້ອງເພິ່ນກໍ ຖ້າບໍ່ວ່າງກໍຄືແມ່ນບໍ່ໃຫ້ໄປນຳນະ. ໂດຍ. ຖ້າວ່າງຄືວ່າໄປນຳໄດ້. ໂອ້ ຖ້າອ້າຍມາຮັບກໍເລີຍວ່າມາຢືນເບິ່ງສວນ ລົກຫຍ້າຖ້າ. ລົກຫຍ້າບໍ່? ໂດຍ ມັນຮົກ. ໂອ້ ໝາກແຕງນັ້ນຄັກເນາະ. ໃສ? ກຳລັງເດ້. ກຳລັງໝາກ. ໂດຍ ກຳລັງໝາກ. ມັນເຖົ້າມາທາງນີ້ ເອົາຂຶ້ນມັນກໍບໍ່ ມີໝາກໄດ້ຫັ້ນ ຫັ້ນເດ້. ອຸ້ຍ ໝາກນ້ອຍ ໝາກມັນ ຢູ່ລຸ່ມນີ້ອຸຕຸ ອຸຕຸ ຕົວນັ້ນສີຂາວເດ້ ຕົວມັນປ້ອນອອກນອກ. ບໍ່ສາຍບໍ່ໄດ້ເຂົ້າໄປ. ພໍໄດ້ເກັບກິນຢູ່ ແຕ່ບໍ່ຫຼາຍ ເພາະວ່າມັນບໍ່ງາມ ເບິ່ງຕິມັນກະດັນ. ມັນບໍ່ງາມເນາະ. ໂດຍ ໃສ່ປຸ໋ຍບໍ່? ຖ້າມັນງາມກໍຄືຊິໂອເຄຢູ່ ຖ້າມັນງາມ. ໂດຍ ນີ້ມັນເປັນຄືມັນກະດັນ. ດົນແລ້ວໄດ້ບໍ່ໄດ້ເບິ່ງ ກໍເລີ່ມຂຽວ ຜັກອີກູ ເພິ່ນວ່າຜັກອີກູ ແຕ່ວ່າຫົວຜັກນີ້ ຜັກອີກູ ຫົວຜັກ ຜັກອີກູ ກໍຄືກັນເນາະ ຂຽວເບິດເລີຍ ໃບໃຫຍ່ໝົດ. ທາງຫຼັງກໍໃຫຍ່ແລ້ວເດ້. ໃສ ບໍ່ໄດ້ໄປເບິ່ງ. ໄປເບິ່ງ. ປູກຫຍັງທາງຫຼັງ? ເອົາ ປູກຜັກບົ່ວ ແລ້ວກໍມີຜັກສະຫຼັດ ແລ້ວກໍຜັກອີ່ຕູ່ ແລ້ວກໍເອົາໝາກອຶນຳ ໝາກອຶຕົວປູກ. ເອົາໄປເບິ່ງ ເບິ່ງສວນຜັກຫຼັງບ້ານຂອງນ້ອງບຸດສະບາ ພີ່ນ້ອງເບິ່ງ. ອັບເດດແລ້ວກໍຈຶ່ງໄດ້ອອກໄປພີ່ນ້ອງ ໄປພຸ້ນແຫຼະ ສືບຕໍ່ບ້ານຕາກັບຍາຍພຸ້ນແຫຼະພີ່ນ້ອງ. ມື້ນີ້ຄືຊິແລ້ວຢູ່ເນາະ. ໂດຍ ເບິ່ງ ຖ້າບໍ່ແລ້ວກໍຊ້ຳ ມື້ເກັ່ງໆກໍຕອນເຊົ້າຊ້ຳ. ໂດຍ ເພາະຄຸມແດ່ ຢາກໃຫ້ມັນແລ້ວ ເພື່ອທີ່ເພິ່ນຊິໄດ້ຢູ່ສະດວກສະບາຍ. ໂດຍ ເພື່ອເພິ່ນຢູ່ສະດວກສະບາຍເນາະ. ທາງບ່າວຊາຍກໍບາງທີ ເທື່ອມີຂ່າວດອກຂ່າວດີມັນຈຶ່ງງ່າຍແດ່ພີ່ນ້ອງເອີຍ. ຂ່າວດີຕາກັບຍາຍບໍ່? ຫຶ? ຫຶ? ຂ່າວດີໃຫ້ຕາກັບຍາຍບໍ່? ຂ່າວດີບ່າວຊາຍນີ້ແຫຼະ FC ຖາມດົນແຫຼະ ເພາະວ່າພານ້ອງໄປຕະຫຼອດ. ຂ່າວດີອີ່ຫຍັງ? ຂ່າວດີອີ່ຫຍັງ? ຂ່າວດີ ຂ່າວດີກໍແມ່ນ ບໍ່ແມ່ນຂ່າວຮ້າຍນະ ແປວ່າຂ່າວດີນະ. ຂ່າວອີ່ຫຍັງຂ່າວດີ? FC ກໍຖາມຕະຫຼອດວ່າ ໃຫ້ມີຂ່າວດີເລັວໆ ເພິ່ນວ່າ. ຕອນນີ້ກໍຄືບໍ່ທັນເວົ້າເລື່ອງນັ້ນເນາະນ້ອງເນາະ. ໂດຍ. ຍັງເວົ້າທີ່ວ່າເລື່ອງ ໄປຊ່ວຍຕາກັບຍາຍຢູ່. ຍັງເວົ້າເລື່ອງຊ່ວຍຕາກັບຍາຍພຸ້ນແຫຼະ ບ້ານແລ້ວ ບ້ານຕາກັບຍາຍເພິ່ນບາງທີຊິປຶກສາ ບາງທີ ທີ່ຊິປຶກສາ ເພາະວ່າກໍ FC ກໍເພິ່ນເບິ່ງໄປເລື້ອຍເລີຍ. ອໍ ໄປນຳກັນບ່ອຍໆ ຄ່ອຍໄປ ບໍ່ເປັນຫຍັງ. ເພາະວ່າໄປນຳກັນເລື້ອຍໆຫັ້ນນະ ເພາະວ່າມັນກະບໍ່ຄືບາງທີ ນັ້ນແຫຼະພີ່ນ້ອງເອີຍ ລໍຕິດຕາມເບິ່ງພີ່ນ້ອງ ວ່າຊິມີຂ່າວດີຫຼືບໍ່ພີ່ນ້ອງ ກໍລໍເບິ່ງໄປນຳກັນພີ່ນ້ອງເອີຍ. ວ່າຕອນນີ້ກໍຍັງທຳຄວາມດີໄປກ່ອນພີ່ນ້ອງ ພານ້ອງເພິ່ນໄປທຳຄວາມດີ ຫຼືວ່າໄປຊ່ວຍເຫຼືອ ຊ່ວຍເຫຼືອຫັ້ນແຫຼະພີ່ນ້ອງ ເພື່ອໃຫ້ພໍ່ແມ່ FC ເພິ່ນໄດ້ເຫັນທາງນ້ອງ ເພາະວ່ານ້ອງບຸດສະບາເພິ່ນກະ ທາງຜູ້ໃຫຍ່ໃຈບຸນເພິ່ນກໍໄດ້ຊ່ວຍບ້ານນ້ອງເພິ່ນແລ້ວເດ້ ເພາະວ່າກໍມັນກະ ເພິ່ນຊ່ວຍເຮົາມາແລ້ວ ເຮົາກໍຕ້ອງໄປຊ່ວຍຜູ້ອື່ນຕໍ່ ໂດຍ ຊັ້ນນະ ແບ່ງປັນນ້ຳໃຈ ແບ່ງປັນນ້ຳຈອກ ນ້ຳຈິດນ້ຳໃຈພີ່ນ້ອງ. ໂດຍ. ຖ້າບາງທີເພິ່ນຕົນສົງສານ ຖ້າເພິ່ນບໍ່ຕົນສົງສານກໍແມ່ນຊິໄປອັບເດດ ຫຼືວ່າໄປແບ່ງປັນເກືອແປ້ງນົວພີ່ນ້ອງ. ໂດຍ. ທາງບ່າວຊາຍກໍບໍ່ມີ ຖ້າມີອັນນັ້ນກໍບາງທີໄດ້ແບ່ງປັນຫຼາກຫຼາຍເນາະນ້ອງເນາະ. ໂດຍ. ຄືນ້ອງບຸດສະບາແຫຼະພີ່ນ້ອງເອີຍ ຕອນທີ່ບ່າວຊາຍມາອັບເດດໃໝ່ໆ ກໍບໍ່ຄິດດອກວ່າຊິມີທາງຜູ້ໃຫຍ່ພີ່ນ້ອງເອີຍ ເພາະວ່າອັບເດດໄປ ເພາະວ່າເຫັນນ້ອງເພິ່ນນະບໍ່ມີ ອັນນັ້ນແຫຼະ ຜູ້ເສົາຫຼັກເພິ່ນພີ່ນ້ອງເອີຍ ກໍເລີຍອັບເດດເບິ່ງ ແລ້ວເພິ່ນກໍມີບຸນແດ່ເນາະ ເພິ່ນຈຶ່ງໄດ້ມີຜູ້ໃຫຍ່ສົມທົບສ້າງບ້ານ ຫຼືວ່າເຮັດບ້ານໃຫ້ແອ້ມ ໃຫ້ມັນຈົບມັນງາມເນາະນ້ອງເນາະ. ໂດຍ. ແຕ່ຕອນນີ້ກໍມີແຕ່ເຮືອນຄົວ ເຮືອນຄົວກໍຖ້າຊິຕໍ່ເຕີມກໍມັນຕໍ່ເຕີມບໍ່ໄດ້ເລີຍ. ຕໍ່ເຕີມບໍ່ໄດ້ແລ້ວ ມີແຕ່ ກໍຄືຖ້າມ້າງກໍມີແຕ່ມ້າງອອກໝົດເລີຍ ຄັນວ່າຊິແປງຫັ້ນບໍ່ໄດ້. ເພາະມັນເສົາເປັນເສົາໄມ້ກົມຢູ່ແລ້ວ ມັນບໍ່ໄດ້ຢູ່ແລ້ວ. ໂດຍ. ມັນດົນແລ້ວເດ້ ເຮືອນ 20 ປາຍປີນີ້ແຫຼະ. ມັນດົນ ມັນໂບກ ມັນໂດກໝົດ. ໂດຍ. ບ່າວຊາຍຊິຂຶ້ນຍັງບໍ່ໄດ້ຂຶ້ນໄປສ່ຳໃດພີ່ນ້ອງ ຖືວ່າບ່ອນມັນຮົ່ວ ຂຶ້ນໄປບໍ່ກ້າຕິ ຢ້ານມັນຫັກພີ່ນ້ອງ. ເບິ່ງໄມ້ມັນຊິຫັກເບິດນະ. ມັນຊິຫັກໝົດແລ້ວ ມັນຊິເຂົ້າໜ້າຝົນ. ຊິເຂົ້າໜ້າຝົນໜ້າອັນນັ້ນນະ. ໂດຍ. ມີແຕ່ອັນນັ້ນ ຢູ່ໄປແບບນີ້ກໍໄດ້ ບໍ່ອັນນັ້ນ. ເພາະວ່າເຮືອນຄົວເຂົາມັນດົນເທື່ອໄດ້ຂຶ້ນມາເນາະ. ໂດຍ. ບໍ່ໄດ້ຂຶ້ນມາແບບວ່າປະຈຳ. ບໍ່ໄດ້ ເຮົາບໍ່ໄດ້ຢູ່ ຄືເຮືອນໃຫຍ່ນະ ແບບບໍ່ໄດ້ນອນນະ ເປັນແຄ່ບ່ອນກິນເຂົ້າ. ຕອນນີ້ກໍຄືບ່າວຊາຍກໍບໍ່ໄດ້ໄປທາງໃດພີ່ນ້ອງເອີຍ ບໍ່ໄດ້ໄປກັບທີມງານ. ຍັງຢູ່ແຕ່ບ້ານຕາກັບຍາຍເນາະ. ໂດຍ. ກັບມາອັບເດດທາງນ້ອງບຸດສະບາ ຍັງບໍ່ທັນໄດ້ອອກໄປເນາະ. ແຕ່ບ່າວມິກໄປເຮັດງານພີ່ນ້ອງເອີຍ ບໍ່ໄດ້ໄປເລີຍ ບໍ່ມີ ບໍ່ມີຄົນໄປນຳ ໄປນຳບໍ່? ໂດຍ. ບ່າວມິກເພິ່ນໄປເຮັດງານຢູ່ວຽງ ແຕ່ມື້ນັ້ນເລີຍກໍບໍ່ໄດ້ຄ່ອຍໄດ້ໄປ. ຮອດແລ້ວບໍ່ເດືອນເພິ່ນໄປ? ຮອດແລ້ວບໍ່? ຍັງ. ຍັງບໍ່ຮອດເນາະ. ໂດຍ. ປະມານວັນທີ 7 ທີ 8 ນີ້ກໍຮອດແລ້ວເດືອນ. ເພິ່ນໄປທີ 7 ທີ 8. ແມ່ນບໍ່? ໂດຍ. ວັນທີ 7 ທີ 8 ບໍ່ເພິ່ນໄປ? ແມ່ນ ທີ 7 ທີ 8 ເດືອນ 3. ມື້ນີ້ກຳລັງວັນທີ ນີ້ກໍ 25. ທີ 25 25 ມື້ນີ້ເນາະ. ໂດຍ. ໄປເຮັດງານເພື່ອໃຊ້ໜີ້. ໃຊ້ໜີ້. ສະເຫວີນີ້ກໍງາມ. ສະເຫວີບໍ່? ໂດຍ. ງາມໃຫຍ່ດີເດ້ ໝາກສະເຫວີ. ໂດຍ. ໝາກແຕງກໍໜ່ວຍນ້ອຍໆ ພີ່ນ້ອງເອີຍ ມັນບໍ່ຄື ມັນບໍ່ງາມນະ ຝັ່ງນີ້. ມັນເປັນແບບມັນກະດັນ. ມັນຄືແບບທາງ ເປັນແບບກະດອກກະດັນ ແບບເຈົ້າລົມແລ້ວ ດິນມັນບໍ່ງາມ. ດິນບໍ່ງາມເນາະ. ໂດຍ ຖ້າເຮົາໃສ່ອີ່ຫຍັງ ໃສ່ຝຸ່ນເລັ່ງ. ໃສ່ຝຸ່ນເລັ່ງ ຝຸ່ນເລັ່ງມັນຊິງາມ ຝຸ່ນໝາກ. ຝຸ່ນໝາກ ຝຸ່ນໝາກກັບຝຸ່ນເລັ່ງເຮົາໃສ່ຫັ້ນ ມັນຊິງາມໂຕນັ້ນ. ແມ່ນ. ແຕ່ໂຕນີ້ເຮົາໃສ່ຝຸ່ນທຳມະຊາດ ບໍ່ໄດ້ໃສ່ໂຕນັ້ນ. ໃສ່ຝຸ່ນທຳມະຊາດ ບໍ່ຢາກງາມເນາະ. ໃສ່ຂີ້ໝູຂີ້ໄກ່. ໃສ່ໄປຫັ້ນແຫຼະ. ໂດຍ. ພໍໄດ້ຈຸກິນ. ໄປເບິ່ງຜັກບົວ. ໂດຍ ໄປ. ທີ່ວ່າບ່າວຊາຍປູກດົນແລ້ວ ບໍ່ໄດ້ໄປອັບເດດໃຫ້ພີ່ນ້ອງເພິ່ນໄດ້ເບິ່ງ ເພາະວ່າກະມັນບໍ່ໄດ້ມີເວລານະພີ່ນ້ອງ ມີແຕ່ເຮັດບ້ານຕາກັບຍາຍ ກໍເລີຍບໍ່ໄດ້ເບິ່ງພີ່ນ້ອງ. ເດ້ ນ້ອງເພິ່ນເອົາອີ່ຫຍັງອີກມາປູກ? ຫຶ? ໄປເບິ່ງສວນຜັກທີ່ບ່າວຊາຍປູກໄວ້ມື້ນັ້ນນະ. ໂອ້ ມື້ນີ້ງາມອີ່ຫຼີ ຈົນມັນສູງແລ້ວເນາະ. ໂດຍ. ຜັກບົວກໍສູງໝົດເລີຍເດ້. ອັນນີ້ຜັກຫຍັງອັນນີ້ນີ້? ຜັກອີ່ຕູ່. ໂອ້ ອັນທີ່ວ່າ ເຂົາໃສ່ແກງເດ້. ຫອມເດ້ນີ້ ໃສ່ແກງ ແກງແບບວ່າແກງຫອກແກງເຫັດເນາະ. ໂດຍ ໃຫຍ່ໄວຂະໜາດ ຈົນເດັດກິນ. ຈົນມັນດອກແລ້ວເນາະ. ໂດຍ ໂຕນີ້ຜັກສະຫຼັດ. ສະຫຼັດແບບໃດແບບນີ້ ຄືເປັນແບບນີ້? ສະຫຼັດແບບໃບມັນ ແບບໃບມັນຍາວໆ ມັນບໍ່ໄດ້ເປັນໃບແບບຄືສະຫຼັດກອບ ບໍ່ແມ່ນ. ເປັນໃບຍາວ ໃບຍາວໆ ແລ້ວກໍເປັນສີແດງ. ແມ່ນ ບໍ່ຮູ້ວ່າ ແຕ່ໂຕນີ້ຊິເປັນສີຂາວຕາມເບິ່ງເນາະ. ນີ້ເດ້ ມັນຢາກອອກແບບນີ້. ບໍ່ແມ່ນສີຂາວ ມັນຢາກອອກແບບຍອດແບບຄືດຳໆແດ່ ຈັກວ່າສະຫຼັດອີ່ຫຍັງບໍ່ຮູ້. ຜັກບົວເນາະ. ໂອ້ ໂຕນີ້ຄືເປັນອັນນີ້ ຖືກນ້ຳ. ມັນຖືກນ້ຳ. ບໍ່ທັນເປັນຫົວຊ້ຳພີ່ນ້ອງເອີຍ. ບໍ່ທັນເປັນດອກ ຍັງເປັນຫົວ. ແຕ່ໃບນີ້ງາມຂະໜາດໃບ. ໂຕເກົ່າ. ໂຕນີ້ໃຫຍ່ດີເນາະ. ບໍ່ໄດ້ເດັດກິນ. ບໍ່ທັນໄດ້ເດັດໂຕນີ້. ເປັນພຸ່ມເລີຍເນາະ. ໂຕນີ້ເປັນພຸ່ມຫຼາຍແຮງອີ່ຫຼີ. ມັນໃສ່ສາມສີ່ຫົວບໍ່ບັດນີ້ເນາະ ໃສ່ ໃສ່ ໜຶ່ງ ສອງ ສາມ ສາມຫົວພຸ້ນນະ. ນີ້ເດ້ ຕັ້ງແຕ່ສອງຫົວ ແຕ່ມັນກໍໄດ້ຫຼາຍ. ນີ້ຜັກອີ່ຕູ່ ໂຕນີ້ຜັກອີ່ຕູ່. ພຸ້ນເດ້ ຜັກຫອມປົ່ນເດີ. ຕົ້ນຫອມປົ່ນພີ່ນ້ອງ. ແມ່ນ. ນີ້ມັນຍັງບໍ່ທັນອັນນັ້ນ ຖ້າມັນດົນນີ້ ໂອ້ ເຕັມແລ້ວໄດ໋ນານ. ໂດຍ. ແຕ່ມັນດົນມາເບິ່ງອີກ. ກຳລັງມັນຂຶ້ນເດ້. ກຳລັງມັນຂຶ້ນ ກຳລັງມັນທ້າວ. ເຮົາປູກມື້ນັ້ນຍັງນ້ອຍໆ ເປັນແບບຂີ້ຫຼ້າຂີ້ຫຼ້າ. ນີ້ງາມແລ້ວ. ໂຕນີ້ ໂຕນີ້ໝາກອຶ. ໝາກອຶຍັງຄືສ່ຳເກົ່າເນາະ ໝາກອຶ. ບໍ່ແລ້ວ. ໃຫຍ່ກວ່ານີ້ ເຫາະ? ໃຫຍ່ແລ້ວ ມາ ມັນໃຫຍ່ຊ້າເນາະ ໝາກອຶເນາະ. ໂດຍ ມັນຊ້າແລ້ວ. ມັນບໍ່ງາມ. ມັນບໍ່ຢາກງາມປານໃດ. ພີ່ນ້ອງເອີຍ ສວນຜັກອັນນ້ອຍໆ ທີ່ວ່າເຮັດຮົ້ວໄດ້ສາມນານ. ເລີ່ມຊິປູກຫຼາຍກໍບໍ່ໄດ້ ເພາະມັນບໍ່ມີນານຊິປູກ ໄດ້ແຕ່ປູກສ່ຳນີ້ ປູກເລັກໆນ້ອຍໆ ປູກໝາກພິກແດ່ ອັນສຳຄັນເນາະ. ໂດຍ ປູກໝາກພິກແດ່ ແລ້ວກໍອັນນັ້ນໝາກອຶແດ່. ປູກຫົວສີໄຄສະບາຍ. ບໍ່ມີຫົວສີໄຄ. ບ່າວຊາຍມີເນາະ ຢູ່ພຸ້ນ. ຢູ່ໃສ? ຢູ່ບ້ານ ຢູ່ພູພຸ້ນແຫຼະ ດິນພູບ່າວຊາຍ ມີຢູ່ບໍ່? ໂຕນີ້ອີ່ຫຍັງ ຜັກໂຮມບໍ່ນີ້? ໂອ້ ຄິດວ່າຫຍ້າ ຜັກໂຮມເນາະ. ຜັກໂຮມ. ຫຍ້າກໍເລີ່ມຫຼາຍແລ້ວເດ້ນີ້. ນີ້ຈະເປັນຫຍ້າໂຕນີ້. ໂດຍ. ຍັງ ຍັງບໍ່ທັນໄດ້ຈີ້ມມັນ. ຈີ້ມມັນຄືຊິໃຫຍ່ດີວ່າ ຈີ້ມ. ແມ່ນ ຍັງບໍ່ທັນໄດ້ຈີ້ມ ຖ້າມື້ໃດອັນນັ້ນກ່ອນຊິຈີ້ມ. ຖ້າຈີ້ມມັນໃຫຍ່ເນາະ. ໂດຍ. ພີ່ນ້ອງເອີຍ ກໍບັກໝີ່ຕົວນີ້ຕັດມື້ນັ້ນກັບບ່າວມິກ ນີ້ປົ່ງໃໝ່ ປົ່ງຍອດນ້ອຍໆ. ມັນຊິເປັນໝາກນັ້ນ ເພາະວ່າຕັດອອກເບິດເລີຍເດ້. ໂອ້ ມັນເປັນອັນນີ້ແຫຼະ ມັນເປັນຈຸດປຸດ ມັນຊິປົ່ງໃໝ່. ກິນສົມຄັກເດ້. ກິນຕຳແຈ່ວຫົວຊິງໄຄບໍ່? ກົກທຸລຽນກໍກົກດຽວ. ເປັນຢູ່ບໍ່ໝາກນີ້? ບໍ່ສົ່ງເບັ້ນ ເບິ່ງດອກມັນຫຼົ່ນໝົດ. ຫຼົ່ນໝົດແລ້ວ. ໂດຍ. ນ້ອງເອີຍ ໄປ ມີແຕ່ວ່າຕຽມໂຕອອກເດີນທາງ ໃຫ້ນ້ອງຂຶ້ນໄປຕຽມໂຕອອກເດີນທາງ ເພິ່ນວ່າ ບ່າວຊາຍກໍຊິຈົບຄລິບກ່ອນ ພີ່ນ້ອງເອີຍ ໄປເຮືອນຕາກັບຍາຍພຸ້ນແຫຼະ ພີ່ນ້ອງເອີຍ ເພາະວ່າມັນກະມີແຕ່ໄປ ເພາະວ່າຍັງບໍ່ທັນແລ້ວພາລະກິດນະ. ບໍ່ທັນສຳເລັດບໍ່? ສູ້ບໍ່? ສູ້. ພາລະກິດນ້ອງບຸດສະບາກັບບ່າວຊາຍ ບ້ານຕາກັບຍາຍ ພີ່ນ້ອງເອີຍ. ຈັກມື້ແລ້ວວ່າໄປເຮັດງານ ຈັກມື້? ບໍ່ໄດ້ນັບເດ້ ແຕ່ມື້ມ້າງ. ບໍ່ ເອົາແຕ່ມື້ພຽງເຮັດຫັ້ນນະ. ມື້ສະເພາະເຮັດເລີຍບໍ່? ມື້ເຮັດນີ້ປະມານຢູ່ສີ່ມື້ ສີ່ຫ້າມື້ ສະເພາະເຮັດ. ເພາະແບບວ່າຕອກໄມ້ໃສ່ ນີ້ກໍຈັກໄມ້ຊິພໍຫຼືບໍ່ ເພາະວ່າບໍ່ພໍກໍມີແຕ່ວ່າໃສ່ເລີຍເນາະ ມັນໂອເຄ. ໃສ່ສ່ຳງົບຫັ້ນແຫຼະ ສ່ຳເຮົາປະຢັດໄດ້ຫັ້ນນະ ໄປຊິໃສ່ກະເດັກກະເດາະ ເນາະ ໃສ່ຫຼາຍອັນນີ້ ມັນກໍພໍຢູ່ດອກໄມ້. ຕາມເບິ່ງຄືຊິພໍຢູ່ ເພາະວ່າກໍຍັງຫຼາຍຢູ່ ເພາະວ່າຊື້ 20 ໂຕ. ຊື້ເປັນ 20 ໂຕ ບໍ່ພໍຊິໄປໃສ. ໄປຫານ້ອງອັນນີ້ໃຫຍ່ກໍຍັງວ່າພໍ 20 ໂຕ ເຮັດອັນນັ້ນ. ນັ້ນແຫຼະ ມີແຕ່ໄປເບິ່ງນຳກັນ. ໂດຍ. ເອົາພາລະກິດໃຫ້ມັນສຳເລັດນະ ເຮົາແບບວ່າບໍ່ຖິ້ມບໍ່ປະ ມັນຈຶ່ງ ເພິ່ນຜູ້ໃຫຍ່ເພິ່ນເບິ່ງກໍ ໂອ້ ເຮັດວຽກສຳເລັດຫັ້ນນະ. ໃຫ້ມັນສຳເລັດໄວໆ. ໂດຍ ແບບວ່າເຮັດພາລະກິດບ້ານນີ້ກໍສຳເລັດ ໂອເຄ ນ້ອງກໍໄດ້ບຸນນຳກັນນັ້ນແຫຼະ. ໂດຍ. ທາງຜູ້ໃຫຍ່ເພິ່ນກໍຊິໄດ້ບຸນ ເພາະວ່າເຮົາກໍເຮັດມັນແລ້ວເດ້ ແຕ່ວ່າຕາກັບຍາຍເພິ່ນກໍເບິ່ງ ໂອ້ ແລ້ວປຶບ ແບບມັນເປັນຄວາມຮູ້ສຶກດີໃຈຂອງເພິ່ນເນາະ ບັດນີ້ ໂດຍ ເພິ່ນອວຍພອນມາກະ ເພິ່ນກະຊິໄດ້ແນ່ນອນ ຕອນນີ້ເຮົາເຮັດບຸນກັບຜູ້ເຖົ້າໄດ້ແລ້ວ ຜູ້ເຖົ້າ ເຮົາເຮັດບຸນກັບຜູ້ເຖົ້ານີ້ກະສ່ຳແບບເຮັດກັບ ແບບຄືພໍ່ແມ່ແຫຼະ ພໍ່ແມ່ເຮົາເປັນພະຢູ່ໃນເຮືອນ ພະອໍລະຫັນຢູ່ໃນເຮືອນ ໂດຍ ພໍ່ແມ່ ເຮົາກໍເບິ່ງເພິ່ນຄືຈັ່ງພໍ່ຈັ່ງແມ່ ແລ້ວເຮົາເອີ້ນຕາຍາຍ. ໂດຍ ແມ່ນແຫຼະ ສ່ຳພໍ່ສ່ຳແມ່. ໂອເຄ ໂດຍ. ລໍຕິດຕາມລຸ້ນພີ່ນ້ອງເອີຍ ເລັວໆນີ້. ລຸ້ນນີ້ ໄປ ຕຽມໂຕ. ໂອເຄ ມາໃໝ່. ໂອເຄ ພີ່ນ້ອງເອີຍ ທາງບ່າວຊາຍກໍຊິຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ ເພາະວ່າຊິອັບເດດທາງນ້ອງບຸດສະບາ ເພາະວ່າດົນແລ້ວບໍ່ໄດ້ອັບເດດທາງບ້ານ ທາງ ຫຼືວ່າສວນຄົວຂອງນ້ອງ ຈັກເພິ່ນຍາມແລງມາ ຈັກເພິ່ນກິນເຂົ້າກັບຫຍັງຫັ້ນນະພີ່ນ້ອງເອີຍ ເພາະວ່າບໍ່ໄດ້ອັນນັ້ນພີ່ນ້ອງເອີຍ ມີແຕ່ໄປເຮືອນຕາກັບຍາຍພີ່ນ້ອງເອີຍ ເພາະວ່າມັນກະທຳສືບຕໍ່ພາລະກິດພີ່ນ້ອງ. ໂອເຄ ມີແຕ່ວ່າຊິອອກໃຫ້ ນີ້ໃຫ້ນ້ອງເພິ່ນໄປຕຽມໂຕພີ່ນ້ອງເອີຍ ເນາະ ໃສ່ຊຸດໃສ່ເສື້ອນະພີ່ນ້ອງ ແລ້ວກະຊິໄດ້ອອກໄປ ອອກເດີນທາງໄປບ້ານບ່າວຊາຍອີກຄັ້ງພີ່ນ້ອງ ຫຼືວ່າໄປບ້ານຕາກັບຍາຍພີ່ນ້ອງ. ບ້ານຕາກັບຍາຍກໍແມ່ນບ້ານບ່າວຊາຍແຫຼະພີ່ນ້ອງ ເພິ່ນກໍທຸກແຮງພີ່ນ້ອງ. ບ່າວຊາຍກໍຮູ້ສຶກດີໃຈທີ່ວ່າມີຜູ້ໃຫຍ່ເພິ່ນໄດ້ຍື່ນມືເຂົ້າມາຊ່ວຍທາງຕາກັບຍາຍພີ່ນ້ອງ. ປົກກະຕິແມ່ນຕາກັບຍາຍເພິ່ນຊິຢູ່ແບບລຳພັງ ຫຼືວ່າຢູ່ແບບບໍ່ມີອີ່ຫຍັງຫັ້ນແຫຼະພີ່ນ້ອງ ເຂົ້ານ້ຳຕຳປາເພິ່ນກໍບໍ່ຄ່ອຍມີ ແລ້ວບ້ານກໍເພິ່ນຊິຕໍ່ເຕີມແບບໄມ້ສັງຟອກສັງໄພ ມັນເປມັນຫັກຫັ້ນແຫຼະພີ່ນ້ອງເອີຍ ເພາະວ່າຝົນຕົກມັນກໍຮົ່ວ. ໂອເຄພີ່ນ້ອງ ມີແຕ່ມື້ນີ້ຊິໄປສານຕໍ່ ຖ້າບໍ່ສຳເລັດກໍມີແຕ່ວ່າມື້ອື່ນຕອນເຊົ້າພຸ້ນແຫຼະພີ່ນ້ອງເອີຍ ຊິໄດ້ເຮັດໃຫ້ມັນສຳເລັດສົມບູນອັນເສັດສິ້ນເນາະ. ພີ່ນ້ອງ ມີແຕ່ວ່າພົບພໍ້ກັນໃໝ່ EP ໜ້າ ຫຼືວ່າຄລິບໜ້າ. ຄລິບນີ້ບ່າວຊາຍກໍຊິຂໍອວຍພອນໃຫ້ຜູ້ໃຫຍ່ ແລະກະ FC ທຸກຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເໝິດສູ່ຄູ່ສູ່ຄົນເດີ ພໍ່ແມ່ FC. ທີ່ສົ່ງກຳລັງຈິດກຳລັງໃຈໃຫ້ບ່າວຊາຍ ກໍຂໍໃຫ້ພໍ່ແມ່ FC ຢູ່ເຢັນເປັນສຸກ ສຸກກາຍສຸກໃຈ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ. ໄປພີ່ນ້ອງ ມີແຕ່ວ່າເຈີກັນຢູ່ທີ່ບ້ານຕາກັບຍາຍອີກຄັ້ງເນາະ ເພາະວ່າຊິສືບຕໍ່ ມື້ນີ້ແມ່ນເຮືອນຄົວ ເພາະວ່າໃຫ້ເຮືອນຄົວໃຫ້ມັນ ໃຫ້ໄດ້ເສັດ ຈັກຊິເສັດຫຼືບໍ່ພີ່ນ້ອງ ເພາະວ່າເຮືອນຄົວມັນກະຊິໃຊ້ເວລາດົນ ເພື່ອຊິບາກໄມ້ບາກຫຍັງພີ່ນ້ອງເອີຍ. ໄປ ມີແຕ່ວ່າໄປພໍ້ກັນຢູ່ທີ່ວ່າບ້ານຕາກັບຍາຍພີ່ນ້ອງເອີຍ ຊິພານ້ອງເພິ່ນໄປໃຫ້ພາລະກິດນີ້ສຳເລັດ. ຝາກໃຫ້ກຳລັງໃຈບ່າວຊາຍ ແລະ ນ້ອງບຸດສະບາແດ່ເດີພີ່ນ້ອງ ບາຍບາຍ ໄປ.